ທຸກຄົນ, ມື້ນີ້ເຮົາກໍມາທີ່ຄິວລົດສາຍໃຕ້ ມາສົ່ງລູກຄ້າທຸກຄົນ. ມື້ນີ້ກໍວ່າມາພໍດີ ມາສົ່ງອັນນີ້ເນາະ ຄົນບັງກະລາເທດຜູ້ໜຶ່ງ. ປ້າ ເຂົາເຈົ້າເຂົ້າມາເຮັດວຽກຢູ່ລາວຫຼາຍຂະໜາດນີ້ ນີ້ນາ ເຂົາໜ້າຈະພາກັນໄປຕ່າງແຂວງ. ມັນມີຫົວໜ້າເຂົາເຈົ້າເນາະ ພາມາ ມາເຈີເຂົາເຈົ້າເປັນ 10 ຄົນ. ບັນຍາກາດຄິວລົດສາຍໃຕ້. ພາຍຸລົມເຂົ້າທີ່ວຽງຈັນ. ໂອ້ ລົດຫຼາຍຂະໜາດຢູ່ຄິວລົດມື້ນີ້ ລົດຕິດຂະໜາດ. ຕອນນີ້ເວລາ 4 ໂມງທຸກຄົນ ກຳລັງເລີກການຢູ່ ແລງວັນສຸກເນາະມື້ນີ້. ມາສົ່ງຄົນບັງຄະລາເທດມື້ນີ້. ປ້າ ເຂົາເຈົ້າມາຂຶ້ນລົດຢູ່ຄິວລົດສາຍໃຕ້ເປັນ 10 ປາຍຄົນເລີຍ ອາບັງ. ດຽວນີ້ເຂົາເຈົ້າມາເຮັດວຽກກຳມະກອນຫຼາຍທຸກຄົນ, ຄົນມາແຕ່ບັງຄະລາເທດ. ຄ່າແຮງບ້ານເຮົາກໍໜ້າຈະສູງກວ່າບ້ານເຂົາເນາະ. ເຂົາເຈົ້າຫຼັ່ງມາເຮັດວຽກຢູ່ນີ້ຫຼາຍ, ເຫັນເປັນວຽກກຳມະກອນ, ວຽກກໍ່ສ້າງຫຼາຍໆໄຊງານ, ເຫັນຄົນບັງຄະລາເທດຫຼາຍ. ນີ້ກະພາຍຸຝົນລົມ ຮູ້ສຶກວ່າລົດຕິດນີ້. ລົດເຮົາກໍແບັດອ່ອນ. ຂຶ້ນຟຸດບາດເລີຍເຮົາກະ. ໂອ້ ລົດຄັນນີ້ຟ້າວໄປແຮງ ຂຶ້ນຟຸດບາດ ໄປໄດ້ເລີຍ. ທາງໜອງໜຽງລັດມາເສັ້ນທາງ 450 ປີ. ເຂດນີ້ກໍຍັງຢູ່ໃນເຂດບ້ານຜາຂາວ. ແຖວນີ້ກໍມີການກໍ່ສ້າງຫຼາຍໆຢ່າງຫຼາຍທຸກຄົນ ປ່ຽນແປງໄປຫຼາຍແຕ່ບ່ອນ ແຕ່ກ່ອນມີແຕ່ປ່າເດ້ແຕ່ກ່ອນ. ນີ້ກໍຕະຫຼາດ ຕະຫຼາດກຣີນຕັ້ງໃໝ່. ເສັ້ນນີ້ຈະຂະໜານກັບເສັ້ນທາງໄກສອນ ພົມວິຫານທຸກຄົນ. ບ່ອນນີ້ກໍຊິອອກໄປສອດໜອງໜຽງ. ເຂດນີ້ມີແຕ່ເຮືອນຫຼັງໃຫຍ່ໆເນາະທຸກຄົນ ທີ່ເຂົາເຈົ້າກຳລັງມາສ້າງໃໝ່. ເກີດຂຶ້ນໃນເຂດນີ້ກະມີບ້ານເຮືອນຫຼາຍໆບ່ອນ ເຂົາເຈົ້າມາຕັ້ງໃໝ່. ມີໂຮງແຮມຕ່າງໆ. ກະຊິປະມານນີ້ເດີທຸກຄົນ ສຳລັບໃນຄລິບນີ້ເນາະ.